ສະບາຍດີ. ດຽວນີ້ກະ 4 ໂມງຕອນແລງ. Hello hello ເຫັນບໍ່ຝຣັ່ງ? Hello hello. ໂອ້ ມັນມີຫຍັງອັນນີ້? ອັນນີ້ເຮົາຢູ່ໃສພໍ່ລຸງ? ເຮົາຢູ່ໃສນີ້? ຮະ? ເຮົາຢູ່ໃສນີ້? ຢູ່ບ້ານ ເຊກອງຫວາ? ເອີ ໂອ້ ພວກເຮົາໄດ້ອອກມາເຊກອງ ແຂວງເຊກອງ. ໂອ້ ໂອ້ ມາເຈີເພິ່ນເຮັດອີ່ຫຍັງນີ້ນະ? ໂອ້ ອັນນີ້ສົງໄສຊິເປັນນັກຮຽນເນາະ. ເອີ ຮຽນ ເພິ່ນຝຶກຊ້ອມ ໂຮງຮຽນ. ໂອ້ ອ່ານວ່າຈັ່ງໃດ? ໂຮງຮຽນຫຍັງ? ໂພນຄຳ ໂຮງຮຽນປະຖົມເດັກ. ໂອ້ ເດັກນ້ອຍ ເດັກນັກຮຽນ. ໂອ້ ສາວຜູ້ເສື້ອດຳ ເສື້ອດີ ໂອ້ ມາເຫັນເພິ່ນຝຶກຊ້ອມອີ່ຫຍັງເຮົາກໍບໍ່ຮູ້ເນາະ ຍາມເຈີ. ຮາໂລ ສະບາຍດີ ສະບາຍດີ. ມື້ນີ້ກໍໄດ້ມານຳ ໃຊ່ແລ້ວ ຜູ້ເຈົ້າຍັງບໍ່ເວົ້າບໍ່ທັນເຂົ້າໃຈ. ໂອ້ ເອົາ ພໍ່ລຸງເຄີຍມາຢູ່ອັນນີ້? ບໍ່ ບໍ່ເຄີຍມາ. ບໍ່ເຄີຍເນາະ. ໂອ້ ອັນນີ້ກໍຄັ້ງທຳອິດທີ່ພວກເຮົາໄດ້ມາເຫັນ. ບໍ່ມີ ບໍ່ມີ. ຄັ້ງທຳອິດພວກເຮົາໄດ້ມາເຫັນ. ອັນນີ້ສົງໄສຊິເປັນພາກ ເຂົາຊິເດີນສວນສະໜາມບໍ່? ອັນນີ້ເຮົາກໍບໍ່ຮູ້ເນາະ ລາຍການອີ່ຫຍັງ ເພິ່ນມີນັກຮຽນມາຝຶກຊ້ອມອີ່ຫຍັງນີ້ແຫຼະ. ນີ້ຊິເປັນຮູບປັ້ນແທ້ເນາະນີ້. ອະນຸສາວະລີ. They're practicing. ໂອ້ ເຂົາຈະຊ້ອມແຕ່ລະໂຮງຮຽນ ເຂົາຈະມາໂຮມກັນ. They're gonna have like a marching band, marching. ໂອ້ ຝຶກຊ້ອມໄວ້. ຊ້ອມ. ຂໍປະຊາສຳພັນອີກເທື່ອໜຶ່ງ ສຳລັບນ້ອງນ້ອຍສະມາຊິກເຍົາວະຊົນ ຊຸດເກົ່າຊຸດໃໝ່ ແລະກະພ້ອມດ້ວຍຊາວໜຸ່ມ ທີ່ວ່າຢ່ຳເທົ້າເຄື່ອນທີ່ເນາະ. ກອງນີ້ນຳໜ້າ ກອງດຸລິຍາງເຮົາ ຕີກອງນຳໜ້າແມ່ນມາຍຸດ. ສຳລັບໄມ້ບັນຊານີ້ແມ່ນປະມານນີ້ເນາະ. ກອງເຮົາອາດຊິລຽນແຖວຢູ່ນີ້. ກອງຫັ້ນເພິ່ນໃຫ້ຫຍັບມາທາງລຸ່ມເນາະ ເພາະວ່າທາງໜ້າມີໂຕະປະທານເພິ່ນ. ສຳລັບໃຫ້ຊື່ເສັ້ນຂາວກັບແດງ. You are popular today. ມີແຕ່ວ່າຝາກຝັງໃຫ້ຄູຮັບຜິດຊອບເພິ່ນ I see when we walking up, ແນະນຳ ຫຼືວ່າຕິດຕາມນຳກັນເນາະ. Like, all the kids is waving at you. ແລະກະຢາກໃຫ້ຄູຮັບຜິດຊອບຫັ້ນຕິດຕາມເບິ່ງສະມາຊິກຂອງໃຜຂອງລາວເນາະ. Yeah, ຂອງໃຜຂອງມັນ. You are, see? Or Bigfoot, one of the ເພື່ອເປັນລະບຽບຮຽບຮ້ອຍ What is that thing? ໃນມື້ເຮົາຮັບເນາະ. ກຽມ ເລີ່ມ. Start. Start. ມາ ມາ ຢ່າເຂົ້າເຄື່ອນທີ່ບາດນີ້ ຮັກສາແຖວເດີ ແຖວໃຜແຖວມັນ ຮັກສາແຖວ. ໂອ້ ຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ. ອັນນີ້ກໍຊິເປັນຄັ້ງທຳອິດເຮົາໄດ້ອອກມາ. ອັນນີ້ແມ່ນອີ່ຫຍັງ? ໂອ້ ໂອ້ ເປັນອ່າງນ້ຳ. ອັນນີ້ກໍຝົນຕົກໜ້ອຍໜຶ່ງເນາະ. ມີນັກຮຽນຫຼາຍຄົນ. ສະບາຍດີ ເຊກອງ. ອັນນີ້ເຮົາຢູ່ໃສນີ້? ໂຕນີ້ນີ້ ເຊກອງ. ຢູ່ເຊກອງເດີ. ເດ້ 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 ເຊກອງ. ສະບາຍດີເຊກອງຫັ້ນເດ້. ສະບາຍດີເຊກອງ. ສະບາຍດີເຊກອງ. ໂອ້ ຂົວຫຼັກເມືອງຂອງເຊກອງ. ຂົວຫຼັກເມືອງ. ສວນຫຼັກເມືອງ. ໂອ້ ສວນຫຼັກເມືອງ. ສວນຫຼັກເມືອງເລີຍ ຂອງເຊກອງ. ໂອ້ ເຮົາໄປເບິ່ງ ເພິ່ນວ່າອັນນີ້ເປັນສວນຫຼັກເມືອງຂອງເຊກອງ. ໂອ້ ພວກເຮົາມາຮອດເສີຍເນາະ ເຊກອງ. ມາເລາະເບິ່ງ. ນີ້ຊິເປັນອ່າງນ້ຳ. ນີ້ຊິເປັນຮູບປັ້ນ. ລູກເຂົາລາວີຕົວນີ້ນະ. ເຂົ້າກະຕຸກ ເດີພີ່ນ້ອງເດີ. ອັນນີ້ຊິເປັນຫຍັງເນາະນີ້ ເພິ່ນເອີ້ນນີ້ ບ່ອນເພິ່ນມາບູຊາ. ໂອ້ ຫົນທາງຢູ່ນີ້ງາມຫຼາຍເນາະ. ໃຫຍ່ເລີຍ. ໃຫຍ່ແລ້ວ ບ່ອນບັກຕຽງທອງມາ ບ່ອນບັກແມັກມານະ. ບ່ອນບັກແມັກມັນມາ. ໄປໄງຕະຫຼາດນີ້ຫວາ? ມາຊື້ເຄື່ອງຊື້ຂອງໃຫຍ່ເດັກນ້ອຍ. ບັກມ່ວງຂາດ. ໂອ້ ຕະຫຼາດໃຫຍ່ເລີຍເນາະ. ມາຕົວະ ຊິເປັນຫຍັງ? ເຊົ້າເທິງແດງເດ້. ຫັ້ນ ມັນແມ່ນຄ່ຳແລ້ວ. ບັດນີ້ເພິ່ນມາເບິ່ງໂຮເທວໃໝ່. ຕົວນີ້ເພິ່ນເອີ້ນວ່າ ຫົງຄຳໂຮເທວ ຊິຢູ່ຄຣີມຫົນທາງໃຫຍ່. ມາເບິ່ງດູລາຄາເທົ່າໃດຕົວນີ້ນະ. ໂອ້ຍ ຖ້າມັນແພງຫຼາຍ ຂ້ອຍຊິໄປຊອກຢູ່ແຖວນີ້ເອົານີ້. ເນາະ. ເອົາ ບໍ່ຕ້ອງຢູ່ກໍໄດ້. ຊິບໍ່ຢູ່ແລ້ວ ລາຄາເປັນລ້ານ ຂ້ອຍບໍ່ຢູ່ແລ້ວເວີຍ. ບໍ່ຮອດເນາະ. ລະດັບ 7-8 ແສນ. ອໍ ບໍ່ ບໍ່ຮອດ. ເບິ່ງຄືຢາກອັນນັ້ນຢູ່ຕົວນີ້. ສົມຢອດແຫຼະ. ເຊກອງ. ຫຼູຫຼາໄປຊະ. ສົມຢອດ. ເຂົ້າໄປເບິ່ງໄດ້ບໍ່? ອໍ ມີແຕ່ເບິ່ງຢູ່ນີ້. ໂອ້ ຕາມນີ້ ມີແຕ່ເບິ່ງຕາມນີ້ນະ. ແລ້ວກໍຈ່າຍນີ້. ຄືນເທົ່າໃດເທົ່ານີ້? ຄືນເທົ່າໃດ? ຫ້ອງໜຶ່ງ. ຂອງຄູຫວາ? ຕຽງຄູຫວາ? ຕຽງຄູ. ຕຽງຄູ່ເທົ່າໃດ? ຕຽງດຽວເທົ່າໃດ? ຕຽງດຽວຊັ້ນລຸ່ມ 300,000 ຕຽງຕຶກຫຼັງ 300,000 ຕຶກນີ້ແມ່ນ 320,000 320,000 ຕຽງດຽວ. ຕຽງດຽວ. ແລ້ວກໍຕຽງຄູ່ 380,000. ຕຽງລຸ່ມບໍ່ມີບໍ່? ຕຽງລຸ່ມບໍ່ມີບໍ່? ຕຽງຄູ່ນະ ຕົວລຸ່ມບໍ່ມີບໍ່? ຊັ້ນເທິງ. ກໍໂອເຄເນາະ ພວກເຮົາມາຮອດເຊກອງ ແລ້ວກໍໄດ້ມາເຊົ່າ ພັກເຊົາຢູ່ນຳກັນ ໂຮງຄຳໂຮເທວ. ທາງໃນກໍໂອເຄ ຫ້ອງຂອງເຮົາ 300,000 ກໍສະອາດດີເນາະ. ແລ້ວກະຢູ່ຄຽງທາງ ທາງພີ້ເພິ່ນກະມີຮ້ານອາຫານ ແລ້ວກະເຮົາກະບໍ່ຮູ້ເນາະ ບໍລິເວນແຖວນີ້ ເພາະວ່າຫາກໍມາຮອດ ເຮົາກະຊິໄດ້ຍ່າງເລາະເບິ່ງວ່າເພິ່ນມີຫຍັງແດ່. ຂ້າມທາງກະຊິເປັນຮ້ານຂາຍ ຕະຫຼາດ ແລ້ວທາງພຸ້ນກະຊິເປັນຮ້ານອາຫານ. ໂອເຄ ວິດີໂອນີ້ກະບໍ່ມີຫຍັງຫຼາຍເນາະ ເຮົາກະຊິໄດ້ພັກເຊົາຢູ່ນີ້ຄືນໜຶ່ງສາກ່ອນ. ກະບໍ່ຮູ້ວ່າເພິ່ນຊິໄປໃສແດ່ເນາະ ເພາະວ່າປັດຈຸບັນນີ້ເຮົາກະໄດ້ເດີນທາງກັບແຟມິລີ ແລ້ວກະ FC ເພິ່ນມາຈາກຄາລິຟໍເນຍ ແລ້ວກະເທັກຊັສເນາະ. ໂອເຄ ຂໍໃຫ້ເບິດທຸກຄົນຕິດຕາມໃນວິດີໂອຕໍ່ໄປເນາະ. ເຮົາກະຊິຈົບໄວ້ສ່ຳນີ້ສາກ່ອນ. ຂໍຂອບໃຈ.